ະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນເຊົ້າເລີຍທຸກຄົນ. ມື້ນີ້ກໍຄືມານາອີກແລ້ວທຸກຄົນເນາະ. ກໍຄືມື້ວານນີ້ມາ ຕົ້ນຕາມາຕັດຫຍ້າ ແລ້ວກະລົກກ້າໜ້ອຍໜຶ່ງທຸກຄົນເນາະ. ສ່ວນມື້ນີ້ກໍຄືຊິມາຕໍ່ ກໍຄືມື້ນີ້ກໍຄືຊິເອົາຄົນເຂົາເຈົ້າມາລົງດຳນາທຸກຄົນເນາະ ໃຫ້ເຂົາເຈົ້າເໝົານາ. ແລ້ວກະມີນາກໍຊິມາລົກກ້າເດ້ ເພາະວ່າມື້ວານນີ້ລົກໄດ້ປະມານ 500 ປາຍທຸກຄົນ. ລົກມື້ວານນີ້ໄດ້ປະມານ 500 ປາຍມັດ. ພວກມີນາ ຕົ້ນຕານ ແລ້ວກະແມ່ຄູນສາມຄົນລົກໄດ້ປະມານ 300 ປາຍເນາະ. ແລ້ວກະເອື້ອຍເພິ່ນກັບລູກສາວເພິ່ນໄດ້ຢູ່ 200 ປາຍ. ແລ້ວພວກມີນາກໍອອກເມືອວັນນັ້ນທຸກຄົນເນາະ. ມື້ນີ້ກໍເລີຍມາຕໍ່ອີກທຸກຄົນ. ຕົ້ນຕານແມ່ຄູນກໍເຂົ້າມາແຕ່ເຊົ້າພຸ້ນເນາະ. ມີນາກໍຕື່ນແຕ່ 5 ໂມງ ຕີ 5 ທຸກຄົນເນາະ. ລຸກໜຶ້ງເຂົ້າໜຶ້ງນ້ຳ ແລ້ວກະມື້ວານນີ້ວ່າຊິເອົາໂຕໄກ່ໄປຄົວຢູ່ພຸ້ນ ແຕ່ວ່າຕົ້ນຕານລືມຈັບໄປ ກໍເລີຍວ່າໄດ້ມາຄົວໂຕໄກ່ຢູ່ນາພີ້ທຸກຄົນເນາະ. ແມ່ຄູນກໍເລີຍວ່າເຂົ້າມາເຊົ້າໜ້ອຍໜຶ່ງ. ສ່ວນຕົ້ນຕານກໍຄືເຂົ້າມາເຊົ້າມາຢາຍກ້າທຸກຄົນເນາະ ໄທເກີແດ່ ມາຢາຍກອກຢາຍກ້າປະໄວ້ ເພາະວ່າດຽວເຂົາເຈົ້າມາລົງລະ ດຽວຊິບໍ່ທັນທຸກຄົນເນາະ ເພາະວ່າຄົນຢາຍກ້າກໍບໍ່ຫຼາຍເດ້. ຫາກະຫາເຂົ້າມາຮອດມື້ກີ້ນີ້ເລີຍທຸກຄົນ ຫາກະເຂົ້າມາຮອດມື້ກີ້. ທຸກຄົນເອີຍ ມື້ຄືນນີ້ນະ ຝົນບໍ່ຕົກທຸກຄົນເນາະ ດີແຕ່ແບບນ້ຳກໍຍັງແບບຂັງຢູ່ ກໍຄືຄິດວ່າແບບມັນກໍແບບມືດໆມາທຸກຄົນເນາະ ມືດໆມາ ຄຶ້ມໆມາ ຄິດວ່າຝົນຊິຕົກ ແຕ່ບໍ່ຕົກເລີຍ ບໍ່ມີຝົນຈັກໜ້ອຍເລີຍນະທຸກຄົນ. ເອີຍ ຍຸງ ຄັນວ່າກຣີດຢາງນີ້ແບບຄັກສຸດທຸກຄົນເລີຍ ເພາະວ່າຝົນບໍ່ມີເລີຍ ບໍ່ມີຝົນມາກວນເລີຍ. ຍຸງ ຄິດວ່າ ໂອ້ ຄິດວ່າຄ່ຳໆມາຝົນໜ້າຈະຕົກ ແຕ່ວ່າມື້ຄືນນີ້ຫຼຽວເບິ່ງກໍຄືດາວເຕັມທ້ອງຟ້າເລີຍທຸກຄົນ. ເອົາໄປເອົາມາສຸດທ້າຍກໍຄືຝົນບໍ່ຕົກທຸກຄົນເນາະ. ດຽວຕອນນີ້ຕົ້ນຕານລົງຢາຍກ້າແລ້ວທຸກຄົນ ດຽວມາເບິ່ງຫອມສັກກະຄາໂຕນີ້ເນາະທຸກຄົນເນາະ. ນີ້ ຫອມສັກກະມາຄາໂຕນີ້ຕໍ່ ເພາະວ່າໂຕນີ້ຄາແລ້ວມື້ວານນີ້ແລ້ວທຸກຄົນ ເກືອບເປັນນານັ້ນທຸກຄົນເນາະ. ໄຄແຕ່ແບບຄັນເຮົາລວດໄປມັນກະນ້ຳ ກະບໍ່ແມ່ນຄ່ອຍມີນ້ຳປານໃດ ແຕ່ວ່າທາງນັ້ນພຸ້ນນະ ທາງນັ້ນຄືແບບນ້ຳແຫ້ງໆທຸກຄົນ ເພາະວ່າດິນມັນຄ່ອນຂ້າງທີ່ຈະສູງທຸກຄົນເນາະ ເນື່ອງຈາກວ່າເຂົາເຈົ້າຫາກະໄຖກະອີ່ຫຍັງໄປທຸກຄົນ ດິນມັນກະເລີຍວ່າສູງ ກະເລີຍແບບຄັນນ້ຳໜ້ອຍມັນກະນ້ຳກະບໍ່ຖ້ວມຈັ່ງຊີ້ເນາະ. ນີ້ຫອມສັກເຮັດມື້ວານທຸກຄົນເນາະ ລຽບຮ້ອຍເລີຍ ມື້ໜຶ່ງ. ໂຕນີ້ນີ້ກະເປັນມື້ທີສອງ ໂຕນີ້ເປັນໄຮ່ນີ້ ເບິ່ງໄທເກີຫັ້ນນະ ບໍ່ຮູ້ວ່າມາຢາຍກ້າ ຫຼືວ່າມາວຸ້ນທຸກຄົນເນາະ ບໍ່ຮູ້ວ່າມາຊ່ອຍ ຫຼືວ່າມາອີ່ຫຍັງ. ໂອ້ ທຸກຄົນ ໄຮ່ໜຶ່ງນີ້ຄືຊິໝົດຫຼາຍແຮງທຸກຄົນ ໝົດໄຮ່ໜຶ່ງນີ້ກໍບໍ່ແມ່ນເປັນແບບ 400-500 ມັດບໍ່ທຸກຄົນ ເພາະວ່າກ້າເຮົາຄ່ອນຂ້າງທີ່ຈະມັດນ້ອຍທຸກຄົນເນາະ. ຄັນຖ້າວ່າເປັນປີກາຍນີ້ກໍ ປີກາຍນີ້ກໍຊິຢູ່ປະມານ 200-300 ມັດບໍ່ ໄຮ່ໜຶ່ງນະ ແຕ່ວ່າປີນີ້ມັນນ້ອຍແຮງທຸກຄົນເນາະ. ຫຼາຍຢ່າງກະ ກ້າເຮົາກໍແບບມັນຍັງບໍ່ທັນໄດ້ຄວບ ຍັງບໍ່ທັນແບບຄົບເດືອນຫັ້ນນະ ເຮົາກໍເລີຍແບບມັດກໍເລີຍນ້ອຍທຸກຄົນເນາະ. ອູ້ ຄັນແມ່ນກ້າບ້ານມີນານີ້ເພິ່ນເລີຍມັດໜຶ່ງນະ ອັນນີ້ໃຫຍ່ອຸ້ມຈົນບໍ່ດອນລ້ອນທຸກຄົນເນາະ. ແຕ່ວ່າຢູ່ພີ້ເຂົາເຈົ້າຄືຊິດຳຄືກັນທຸກຄົນເນາະ ແຕ່ວ່າເຂົາເຈົ້າຊິຫອບກ້າໄປນຳເລີຍ ແຕ່ວ່າບ້ານມີນາຄືຊິຈັບເປັນຫົວໄປຫັ້ນນະ ຈັບເປັນເບົາກ້າເອົາ ເທື່ອສອງສາມເບົາຈັ່ງຊີ້ນະ. ນີ້ທຸກຄົນ ເອົາກະຕ່າມາໃສ່ເລີຍນີ້ ເອົາກະຕ່າມາໃສ່ແລ້ວກໍເກັບໃສ່ເລີຍເນາະ. ນີ້ ຢາຍຄ່ອນຂ້າງທີ່ຈະຖີ່ໜ້ອຍໜຶ່ງທຸກຄົນ ແຕ່ວ່າແມ່ຄູນວ່າຊິໃຫ້ເຂົາເຈົ້າດຳແບບໃສ່ໜ້ອຍທຸກຄົນເນາະ ໃສ່ໜ້ອຍ ແຕ່ວ່າໃສ່ໜ້ອຍ ແຕ່ວ່າດຳຖີ່ ດຳຖີ່ໃສ່ໜ້ອຍ ເພາະວ່າກ້າເຮົາແບບ ມັນກະກ້ານ້ອຍທຸກຄົນ ແຕ່ວ່າມັນກະຍອມໄດ້ເນາະ ກ້າແບບນີ້ແບບກ້າມັນບໍ່ໄດ້ເປັນກີບຫັ້ນນະ. ອໍ ທຸກຄົນ ສຸດຊິຢາຍແລ້ວພຸ້ນນະ ພໍດີແບບຊົ່ວເຂົາເຈົ້າມາດຳໄຮ່ນີ້ເນາະທຸກຄົນເນາະ. ເຂົາເຈົ້າມາດຳບໍ່ຮູ້ວ່າຈັກຄົນທຸກຄົນເນາະ ແຕ່ວ່າເຂົາເຈົ້າເໝົາ ຮູ້ແຕ່ວ່າເຂົາເຈົ້າເໝົາ ແຕ່ວ່າສ່ວນເຂົາເຈົ້າຊິຊອກມາຈັກຄົນກະແລ້ວແຕ່ເຂົາເຈົ້າອັນນີ້ເນາະ. ເໝົາອະນະທຸກຄົນ ຕົກຢູ່ໄຮ່ລະ 1,200,000 ທຸກຄົນເນາະ 1,200,000 ກີບ ໄຮ່ກະຕົກຢູ່ປະມານໄຮ່ລະ 2,000 ບາດທຸກຄົນ. ແມ່ນແຫຼະ ສະເລ່ຍເລີຍເນາະ ໄຮ່ລະ 2,000 ບາດ ໄຮ່ໜຶ່ງ 2,000 ສາມໄຮ່ກະ 6,000 ທຸກຄົນເນາະ ສາມໄຮ່ກະຖືຢູ່ 3 ລ້ານກວ່າທຸກຄົນ 3,600,000 ແຕ່ວ່າຕໍ່ເຂົາເຈົ້າ ຂໍນຳເຂົາເຈົ້າ ເຫຼືອຢູ່ 3,500,000 ຫຼຸດຢູ່ 100,000 ກີບ ຫຼຸດຢູ່ປະມານ 100 ປາຍກວ່າບາດ. ໂອ້ ເນາະ ມາເຮັດວຽກເພື່ອມາຫຍັງເນາະ ເບິ່ງນະ ຮ້ອນສົ່ງຂຶ້ນເອົາແຖວວ່າພຸ້ນນະ ກໍໄດ້ເຮັດວຽກນຳເຂົາຢູ່ຫວາ. ມັນຍ່າງແຫກກົ້ນຜູ້ນັ້ນ ຍ່າງແຫກກົ້ນຜູ້ນີ້ພຸ້ນນະ. ອັນນີ້ມີລູກຫຼານມາຊ່ອຍທຸກຄົນເນາະ. ພໍດີດຳໄຮ່ນີ້ແລ້ວ ກໍພໍດີພ້ອມສັກຄານແລ້ວແຫຼະຕອນແລງເນາະ. ກໍສວຍທຸກຄົນເນາະ ແຕ່ວ່າຕ້ອງໄດ້ແລ້ວກ່ອນ ໃຫ້ພ້ອມສັກນີ້ ເພາະວ່ານີ້ເຂົາເຈົ້າມາດຳ ແຕ່ວ່າເຂົາເຈົ້າດຳກໍໄວຢູ່ທຸກຄົນ ແບບທີ່ແບບວ່າ ຊິໃຫ້ມີນາຫຍັງເກາະ ທີ່ປີກາຍເນາະ ທີ່ມີປີກາຍ ຫຼືປີກ່ອນ ມີຄົນຖາມມີນາວ່າ ອັນ ບໍ່ເໝົານຳເຂົາເຈົ້າບໍ່ ຊິປ້າ ມີນາບໍ່ໄຫວທຸກຄົນ ນີ້ ເພາະວ່າເຂົາເຈົ້າດຳໄວໆ ແລ້ວກໍແບບບໍ່ພັກຜ່ອນເລີຍຫັ້ນນະ ເພາະວ່າເຂົາເຈົ້າເລັ່ງວຽກໃຫ້ມັນແລ້ວໄວທຸກຄົນເນາະ ແຕ່ວ່າມັນກໍໄດ້ເງິນດີເລີຍທຸກຄົນ ສົມມຸດ 3 ລ້ານ ສົມມຸດວ່າຫົກເຈັດຄົນກໍປັນກັນ ກໍໄດ້ຜູ້ລະຫຼາຍແສນຢູ່ ກໍດີກວ່າຈ້າງເປັນມື້ທຸກຄົນເນາະ ແຕ່ວ່າເໝົານີ້ເຮົາຕ້ອງແບບເຮັດໃຫ້ມັນແລ້ວເລີຍຈັ່ງຊີ້ນະ ຄັນຖ້າວ່າບໍ່ແລ້ວກໍມື້ອື່ນເຊົ້າຕ້ອງໄດ້ມາຊ້ຳໃຫ້ເຂົາເຈົ້າຊີ້ນະ ແຕ່ວ່າຊິບໍ່ໄດ້ໄລ່ເງິນໃດທຸກຄົນ ຊ້ຳກໍຄືແບບໄລ່ເງິນຕົວເກົ່າ ກໍສົມມຸດ 3 ລ້ານກໍ 3 ລ້ານຄືເກົ່າ ແຕ່ວ່າເຮົາບໍ່ໄດ້ເພີ່ມເງິນເນາະ ເພາະວ່າຄັນຖ້າເຂົາເຈົ້າເຮັດບໍ່ແລ້ວ ເຂົາເຈົ້າກໍໄດ້ມາຊ້ຳໃຫ້ຟຣີຊີ້ນະ ຊ້ຳໃຫ້ມັນແລ້ວ. ຍ່າງຍັງບໍ່ໄຫວທຸກຄົນ ເພາະວ່າສ່ວນແບບເຮົາຕ້ອງ ກໍໄດ້ຊິມາຫຼົກກ້າໄດ້ມື້ນີ້ທຸກຄົນເນາະ ແບບຕ້ອງໄດ້ຫຼົກກ້າຢ່າງດຽວເລີຍທຸກຄົນ ເພາະວ່າໃຫ້ມັນທັນເຂົາເຈົ້າ ໃຫ້ມັນທັນໄຮ່ຕົວນັ້ນຫັ້ນເນາະ. ກ້າເຮົານີ້ຊົງຊິເຫຼືອທຸກຄົນ ເພາະວ່າກ້າມັນກໍງາມຢູ່ ຄັນຖ້າສົມມຸດວ່າກ້າມັນໃຫຍ່ ມັນເບົາໃຫຍ່ ມັນສູງກວ່ານີ້ ກໍຄືກ້າເຮົາໜ້າຈະເຫຼືອຫຼາຍແຮງທຸກຄົນ. ຂະໜາດວ່າສັກຢູ່ສອງເປົາທຸກຄົນ ສັກສອງເປົາ ແຕ່ວ່າເຮົາກໍລ້າງຂີ້ແກ້ມຫຍັງອອກ ກໍເຫຼືອຢູ່ປະມານເປົາປາຍແຫຼະທຸກຄົນເອີຍ ເປົາປາຍ ເປົາອັນນັ້ນເຄິ່ງນີ້ແຫຼະ ບໍ່ຮອດສອງເປົາຊ້ຳ ເພາະວ່າເຮົາລ້າງຂີ້ແກ້ມຂີ້ຫຍັງອອກຫັ້ນນະ. ນີ້ກ້າທີ່ເຮົາຫຼົກໄວ້ມື້ວານນີ້ ອັນນີ້ເປັນກ້າທີ່ຫຼົກໄວ້ມື້ວານນີ້ ພຸ້ນນະ ຍັງເຫຼືອບັກຫຼາຍເນາະ ກ້າເນາະ ເຫຼືອແນ່ນອນກ້ານີ້ນະ ຮະ. ອັນນີ້ນີ້ກໍໄດ້ 500 ປາຍພຸ້ນກໍເນາະ ສະແດງວ່າຫຼົກວານນີ້ນະ ເຮົາໄດ້ 300 ປາຍ ບໍ່ພໍໄດ້ 200 ປາຍ. ທຸກຄົນ ຫຼົກວານນີ້ ຫຼົກໄດ້ສ່ຳນີ້ແຫຼະ ເທົ່ານັ້ນໜ້ອຍໜຶ່ງ ນີ້ ເທົ່າແຄ່ນີ້ ເບິ່ງຄືນ້ອຍໆ ຈັ່ງຊີ້ ແຕ່ວ່າເວລາຫຼົກນີ້ຫຼາຍເດ້ ຮູ້ສຶກວ່າຂາວ ຕ້ອງແດດ ມື້ນີ້ຄືຊິແດດແຮງເພິ່ນເນາະ ວ່າບໍ່? ຄົນມັດກ້າເຮົານະ ນ້ອຍໆນີ້ ສ່ຳກັບຢູ່ບ້ານເຂົາມີນາ ກຳໜຶ່ງເລີຍນີ້ນະ ກຳໜຶ່ງລະດຳນະທຸກຄົນ. ກ້າສ່ຳນີ້ ກໍສ່ຳກຳໜຶ່ງດຳກັນ ເພາະວ່າອັນທີ່ເຂົາເຈົ້າດຳນາ ຄືເຂົາເຈົ້າເອົາພາດແຂນໄປເລີຍທຸກຄົນ ມີນາບໍ່ຊ່າງເຮັດ ມີນານະ ມັນໄວ ແຕ່ວ່າດຳພາດແຂນເນາະ ເພາະວ່າເຮົາບໍ່ຕ້ອງໄດ້ໄປງົມເອົາກ້າ ແຕ່ພວກມີນາກໍຄືຈັບເອົາສອງສາມກຳ ແລ້ວກໍໂຍນໄປທາງຫຼັງຊີ້ນະ ພຸ້ນນະ ໃສ່ນີ້ໄປເລີຍ. ໂອ້ ທຸກຄົນ ບັນຍາກາດຕອນເຊົ້າໂຄດງາມເລີຍ ເບິ່ງໝອກຂຶ້ນມາ ພຸ້ນນະ ທາງນັ້ນນະ ປ້າ ບັກງາມ ເວີໆ ງາມເກີນໄປ. ຢູ່ບ້ານແລ້ວແມ່ນຫາບເລີຍທຸກຄົນເນາະ ເອົາໄມ້ຫາບໄປເລີຍ. ວັນຫຼົກແຖວນີ້ໜ້ອຍໜຶ່ງ ຕອນບາງອັນນັ້ນ ບາງ 1 ໂມງ 2 ໂມງເລີຍ ລະວັນສັ້ນເກີນ ກໍເລີຍໄປຫຼົກທາງນັ້ນມາ ເພາະວ່າທາງນັ້ນສັກກ່ອນມື້ໜຶ່ງສອງມື້ເລີຍທຸກຄົນ ສັກກ່ອນມື້ໜຶ່ງເນາະ ຕອນນັ້ນທາງນັ້ນເດ້ ແລ້ວກໍໂຕນີ້ນີ້ສັກອີກມື້ໜຶ່ງ ສັກຖັດກັນມາ. ໄທເກີໄປເອົາກ້າຫວາ ໄທເກີຫາບແມ່ ໄທເກີຫາບກ້າແມ່ ໂອ້ຍເອີຍ ເກືອບເຫ່ຍ. ບໍ່ຮອດສົ່ງຂຶ້ນ ມັນເປັນຮວນສົ່ງຂຶ້ນ. ຄ່ອຍຍ່າງເລີຍ. ຈັບເອົາຄົນມັດນ້ອຍຫັ້ນ ໄທເກີເຮັດເນາະ ເຮັດ ຈັບສອງເບື້ອງແມ່ ຈັບອັນລະສອງ ໄທເກີຫັ້ນນະ ຈັບເບື້ອງລະສອງອັນ. ຈັບເບື້ອງລະສອງມັດ ພຸ້ນນະ ມືນ້ອຍໆນະ ວ້າຍ ຄັກແທ້ຫວາ. ກໍຢາກໃຫ້ມີນາໄປຊອກໄມ້ລັກເກີແດ່ໄປ ເດ້ ໄມ້ນະ ກໍຊິໄດ້ຫວາ ຕໍ່ໄປລອບໜ້າ ດຽວລອບໜ້າຈັ່ງແບກ. ຂຶ້ນມາຫຼາຍໆກ່ອນວະ ໄຟແດງ ເຈົ້າ ຊ່ວຍແດ່ ບໍ່ໄຫວ. ໄປ ໄປ. ກາດຊິມັດບໍ່ໄຫວ ສວຍແດ່. ຄວາມສັກກະລົງແຕ່ເຊົ້າທຸກຄົນເນາະ. ເບິ່ງນະ ເບິ່ງອາຍ ເບິ່ງໝໍ້ຂຶ້ນທຸກຄົນ ງາມຂະໜາດ. ມື້ນີ້ກະຈ້າງເຂົາເຈົ້າມາຫຼົກກາອີກທຸກຄົນເນາະ ສອງຄົນ ເວີຍ ສອງແມ່ລູກມື້ວານນີ້. ບໍ່ໄຫວບາດນີ້. ຕົວຊ່ອຍແດ່ ບໍ່ໄຫວ. ປີກາຍນີ້ຍັງມີຄົນມາຊ່ອຍ ຄົນຍັງຈ້າງຄົນ. ປີນີ້ພອນສັກເຮັດຜູ້ດຽວໝົດເລີຍ ທັງໄຖ ທັງລວດ ທັງຄາດ ທັງໄຖນາ ຄາດນາ. ຢາຍກ້ານີ້ກໍຊ້າເດີທຸກຄົນ ຄັນວ່າໄກນີ້ແຮງຊ້າ ຄັນວ່າໄກ ໄດ້ຫາບຕັ້ງແຕ່ປູ້ເລີຍມາ ຄືແມ່ປີເນາະ ແມ່ປີສັກຢູ່ພຸ້ນນະ ແມ່ປີສັກຢູ່ທີ່ນ້ຳຊານ ທຸກຄົນເນາະ ແຄມນ້ຳຊານເລີຍ ໄດ້ຫາບຂຶ້ນມາພີ້ແຫຼະ. ບອກກັບສາວລົດ ເອົາລົດອີແຕນ ທຸກຄົນເນາະ ສາວລົດອີແຕນໄປພຸ້ນ ແລ້ວກໍເອົາລົງມາປະໄວ້ນີ້ນະ ແລ້ວກໍຂົນລົງໄປພຸ້ນ ຂົນໄປພຸ້ນ. ດຽວນ້ຳຕານຂົນ ດຽວມີນາກໍຊິໄປຂົນກ້າມາຊ່ອຍຄົນເນາະ ດຽວໄປຢອມຫັ້ນລະ ໃຫ້ນ້ຳຕານກັບພວກນ້ອງເພິ່ນຢາຍ ເພາະວ່າມີນາບໍ່ຢາກລົງ ມີນາບໍ່ໄດ້ເອົາສົ້ງມາປ່ຽນເນາະ ມີນາລືມເອົາສົ້ງຂາສັ້ນມາປ່ຽນ ເອົາແຕ່ສົ້ງຍາວມາເລີຍ. ຄັນສົ້ງປຽກເດ ເປັນແບບໃດ? ສົ້ງປຽກກໍບໍ່ມີອັນນຸ່ງ. ແລ້ວວັນນັ້ນກໍໄດ້ນຸ່ງສົ້ງເກີອັນນີ້ ເອີ ນຸ່ງສົ້ງເກີອີກ. ໄປທຸກຄົນ ດຽວເບິ່ງທຸກຄົນເນາະ ວ່າຊິຢາຍກ້າທັນເຂົາເຈົ້າຫຼືບໍ່. ໃຫ້ເຂົາເຈົ້າເລີ່ມກິນເຂົ້າກິນນ້ຳແລ້ວ ຈັກໜ້ອຍເຂົາເຈົ້າກໍໜ້າຈະລົງມາທຸກຄົນ. ຕອນນີ້ກໍ 7 ໂມງຫຍັງ 7 ໂມງຫຍັງແລ້ວ. ຕອນມີນາອອກມາກໍປະມານ 6 ໂມງປາຍ 6 ໂມງເຄິ່ງນີ້ແຫຼະ. 7 ໂມງຫຍັງ ບໍ່ຮອດ 7 ໂມງດີເທື່ອ. ໄປທຸກຄົນ ດຽວເຮັດວຽກກັນ. ຄັນຮອດໂມງ ຂ້ອຍຢູ່ເຮືອນຂ້ອຍມາ. ຂ້ອຍມາແລ້ວ ວັນນັ້ນກໍແບກເອົາໄປພຸ້ນ. ພຸ້ນນະ ປາ ເກັ່ງແທ້. ມັນບໍ່ໜັກເລີຍ ເບົາໆ. ບໍ່ໄດ້ເກີນຄົນ ຕາຍ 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 ພໍແລ້ວເດ້ ເກືອບເລີຍເຕັມ ມັນຕາຍ ເມື່ອຍແຮງ ໂຄ້ງລະ ໂຄ້ງລະ ເອົາໃໝ່. ເພື່ອນເບິດ. ພຸ້ນນະ ມັກແຮງທຸກຄົນເອີຍ ຂັບລົດອີແຕນຫັ້ນນະ. ນີ້ຄົນເຂົາເຈົ້າເລີ່ມທະຍອຍມາແລ້ວທຸກຄົນ ທີ່ເຂົາເຈົ້າເໝົາດຳນາເລີ່ມທະຍອຍມາລະ. ເອົາອີກລະ. ອີແຕນທຸກຄົນ ໄປເລີຍ ຄ່ອຍໆໄປ. ຄັກບໍ່? ເອີຍ ຖືກໃຈເພິ່ນແຮງເດ້ ເພິ່ນເອົາແວວແຕ່ນ້ອຍເດ້ເພິ່ນນະ. ອີເລັບ ຜູ້ຊິໄຖນາຄົນຕໍ່ໄປນະທຸກຄົນເອີຍ. ນີ້ເຂົາເຈົ້າເລີ່ມທະຍອຍກັນມາແລ້ວນີ້ ມາຄົນລະທິດລະທາງເລີຍທຸກຄົນ. ເຂົາເຈົ້າເລີ່ມທະຍອຍກັນມາແລ້ວກະເລີ່ມດຳເລີຍທຸກຄົນເນາະ ເພາະວ່ານີ້ພາກັນຂົນກ້າກັນໄດ້ຫຼາຍເຕີບຄົນນີ້ກ່ອນຫັ້ນ ແລ້ວກະເອົາມາກອງໆໄວ້ ແລ້ວກະເລາະໆ ຢາຍໆໆ ບາດດຽວເລີຍ. ນີ້ນະກະຂົນມາກອງ ເອົາເທື່ອລະ 10 ມັດພຸ້ນເດ້ທຸກຄົນ. ໄປ ດຽວໄປຂົນມາຕໍ່ອີກທຸກຄົນ ເພາະວ່າດຽວເຂົາເຈົ້າມາດຳລະດຽວກ້າຊິບໍ່ທັນເນາະ ເພາະວ່າຍັງບໍ່ທັນໄດ້ກິນເຂົ້າເຊົ້າເດ້ນີ້ທຸກຄົນເອີຍ. ດຽວຂົນກ້າກະໃຫ້ເຂົາເຈົ້າແບບດຳຈັກໜ້ອຍກ່ອນ ແລ້ວກະຟ້າວຂຶ້ນໄປກິນເຂົ້າ ແລ້ວກະມາຈັດການກ້າຕໍ່. ໄປ ທຳງານທີ່ເຮົາຮັກກັນເຖີະທຸກຄົນ. 7 ໂມງ 20 ນາທີແລ້ວນະຄະ. ໂອ້ ຝົນຍາມຢ່າງຄັບ ແທ້ເນາະ ຄືເຈົ້າເຂົາສົ່ງຝົນອີ່ຫຼີກວ່າ. 7 ໂມງປາຍລະ ກະດີແບບ ມັນຈັ່ງບໍ່ແດດ ຈັ່ງແບບ ເວລາດຳນາມັນຈັ່ງໄດ້ ມັກກໍແບບເວລາດຳນາແລ້ວຝົນຕົກມາແລ້ວມັນເຢັນດີ ເພາະວ່າເຈົ້າໜ້າເຮົາກໍເປື່ອຍຢູ່ແລ້ວຫັ້ນນະທຸກຄົນ. ຢ່າລືມຢາຍເດ້ມື້ນີ້ ຍັງຮູ້ສຶກວ່ານ້ຳຕານຢາກຢາຍແບບເອົາຖີ່ໜ້ອຍໜຶ່ງຢູ່ທຸກຄົນນີ້ນະ. ແຕ່ກໍຕ້ອງມາຖ້າເບິ່ງເຂົາເຈົ້າເບິ່ງກ່ອນເນາະ ເພາະວ່າຄັນຖ້າວ່າຖີ່ນີ້ແບບ ທຸກຄົນເກັບອອກຫັ້ນນະ ເກັບອອກໃຫ້ມັນຂີ້ຄ້ານກວ່າຕອນເກັບເຂົ້າໃດ໋. ຕອນແບບຕອນເກັບເຂົ້າຢາຍນີ້ຄືຍັງຄືວ່າໄຄໄດ້ໃດ໋ ແຕ່ວ່າຕອນເກັບອອກນີ້ທຸກຄົນ ແບບຂົນອອກ ຂົນອອກຈັ່ງຊີ້ນະ. ແຕ່ວ່າກໍເກັບຂຶ້ນອັນນີ້ໄວ້ກໍໄດ້ ເກັບຂຶ້ນແບບຄັນນາຫຍັງໄວ້ ແລ້ວກໍໂຍນໃສ່ໄຮ່ນີ້ເລີຍ. ຍັງບໍ່ທັນໝົດທຸກຄົນເນາະ ຢູ່ຫັ້ນໝົດຫັ້ນກໍໜ້າຈະພໍຢູ່ຕິທຸກຄົນ. ໄຮ່ນີ້ ໄຮ່ນີ້ຊິນ້ອຍກວ່າທຸກຄົນເນາະ ໄຮ່ນີ້ນີ້ໃຫຍ່ແຮງ ໃຫຍ່ ໃຫຍ່ທຸກຄົນເອີຍ ໃຫຍ່ປະລ່ຳປະເຫຼືອ ປານເດີ່ນຈອດເຄື່ອງບິນ. ຄືອັນນາຂອງປ້າມີນາເລີຍທຸກຄົນ ມີໄຮ່ໜຶ່ງໃຫຍ່ໆທຸກຄົນເນາະ ແລ້ວກໍຂອງມີນາກໍໃຫຍ່ ແຕ່ວ່າຍາວໆເລີຍ. ຢູ່ບ້ານນະທຸກຄົນ ສ່ວນຫຼາຍເຂົາເຈົ້າຊິເຮັດເປັນນາຄັນໄດເນາະ ມັນຊິໄຮ່ນ້ອຍໝົດ ແຕ່ວ່າໄຮ່ໃຫຍ່ຫັ້ນມັນສ່ວນໜ້ອຍ. ໄຮ່ໃຫຍ່ກໍຄືແບບຊິໃຫຍ່ໆ ແບບຢູ່ລຸ່ມເລີຍຫັ້ນນະ ໃຫຍ່ອີ່ຫຼີເລີຍ ລຸ້ນນີ້ພຸ້ນແຫຼະ ຄັນວ່າຫັ້ນນະ. ແຕ່ວ່າຂອງມີນາມັນຊິຍາວເນາະ ມັນຊິບໍ່ກວ້າງປານນີ້. ນີ້ຄວາມກວ້າງມັນກໍໜ້າຈະປະມານນີ້ແຫຼະ ຫັ້ນແຫຼະ ປິວໄປເລີຍ. ອັນນັ້ນນາເຈີດອອກ ເຈີດອອກນະ. ເວລາດຳນີ້ເຂົາເຈົ້າບໍ່ໄດ້ດຳເດ້ທຸກຄົນ ຄັນຖ້າວ່າຫຼາຍຄົນກໍດຳຊີ້ເລີຍ ຄັນຖ້າວ່າໜ້ອຍຄົນກໍດຳຕັດ ຕັດໄປ ຕັດ ຕັດ ຕັດ. ຄັນຖ້າວ່າແບບຢາກແລ້ວເນາະທຸກຄົນ ແບບວ່າຢາກພັກຜ່ອນໜ້ອຍໜຶ່ງ ຕັດ ຕັດ ຕັດ. ຮ້ອນເຕີບເລີຍທຸກຄົນ ແລ່ນຢາຍການ ເພາະວ່າມີນາຫິ້ວເອົາແລ້ວມັນຍ່າງແລ້ວມັນຊິຕົກ ປວດມື. ມື້ນີ້ບໍ່ໃຜໄດ້ກຣີດຢາງທຸກຄົນ ມີນາກໍບໍ່ໄດ້ກຣີດ ພໍ່ສົມສັກກໍບໍ່ໄດ້ກຣີດເນາະ. ມີນາບໍ່ໄດ້ກຣີດຢາງສອງມື້ແລ້ວເດ້ນີ້. ມື້ນີ້ກຣີດຢາງກໍອາກາດດີຢູ່ມື້ນີ້ ແຕ່ວ່າສວຍໆມາກໍບໍ່ໝັ້ນໃຈທຸກຄົນ ເພາະວ່າຢາງເຮົາມັນດົນໄດ້ຢອດເນາະ. ຍາມຝົນນີ້ມັນກໍຢາກຍ່ອຍ ຢາກຍ່ອຍໄວ ຢາກຍ່ອຍຊ້າເດ້ທຸກຄົນ ຢາກແບບເຊົາຍ່ອຍຊ້າຫັ້ນນະ. ມື້ນີ້ເກີຢາກມາໄຖເດ້ຫັ້ນນະ ເຮັດບໍ່ໄດ້ເດ້ຫັ້ນ ມັນເປັນອັນນັ້ນເດ້. ຊິຄຽດນຳກັນລະຫັ້ນ ອີ່ພໍ່ວ່າເຮັດ. ມັນກໍເອົາເຄື່ອງມາປ່ຽນຢູ່ຫວາ? ຊຸດໜຶ່ງ ສວຍປານນັ້ນຈັ່ງປ່ຽນເນາະ. ປີນີ້ບໍ່ມີໃຜຢາຍກາຊ່ອຍປີນີ້. ເຮີ້ຍ ຄູກ້າມາລະຕິຫັ້ນ. ໂອ້ ຢ່າແມ່ນມາແລ່ນມາຖຽງໃຫ້ຢ້ານເບິ່ງອີກເນາະ. ໂອ້ ເອົາແຮງທຸກຄົນເອີຍ. ມີນາວ່າຈັ່ງໃດກໍຕ້ອງຝົນແນ່ນອນ ເອົາແທ້ເອົາວ່າ. ເອົາແບບຮຶບຂຶ້ນມາດຽວເລີຍທຸກຄົນ ບໍ່ມີລົມເລີຍທຸກຄົນ. ເບິ່ງນີ້ນະນີ້ ໃບໄມ້ໃບຕອງຫຍັງກໍບໍ່ຕີງບໍ່ເໜັງເລີຍ. ເບິ່ງທ້ອງຟ້າພຸ້ນນະ ຄຶ້ມມາເລີຍທຸກຄົນ. ຕອນນີ້ແມ່ຄູນເຮັດກິນຢູ່ເທິງພຸ້ນທຸກຄົນເນາະ ມີນາລົງມາ ເຮັດໂຕໄກ່ ເອາະໄກ່ບໍ? ກໍຄືອັນທີ່ຮັບເໝົາມານີ້ທຸກຄົນເນາະ ເຂົາເຈົ້າຈະກິນເຂົ້າມາເອງເລີຍ ເອົາກິນເຂົ້າມາແຕ່ເຮືອນ ແລ້ວກໍເອົາເຂົ້າມາກິນເອງທຸກຄົນ. ແມ່ນ ເຂົ້າມາແຕ່ເຮືອນ ເອົາເຂົ້າມາກິນເອງ. ແຕ່ຄັນສົມມຸດວ່າເຮົາຈ້າງເປັນມື້ ເຮົາກໍຊິໄດ້ລ້ຽງເຂົ້າເຂົາເຈົ້າ ແຕ່ວ່າອັນນີ້ຮັບເໝົາກໍຄືເອົາເຂົ້າຫຍັງມາກິນເອງເລີຍ. ຄັນຢູ່ບ້ານມີນານີ້ຈ້າງເປັນມື້ນີ້ແບບ ສົມມຸດ 20 30 ຄົນຊີ້ນະທຸກຄົນເນາະ ເຮັດແນວກິນຫຼາຍໆທຸກຄົນ ແບບມາແຕ່ເຊົ້າ ແລ້ວກໍແຕ່ງພາເຂົ້າພານ້ຳກິນກັນທຸກຄົນເນາະ ແລ້ວກໍແລ້ວ ແລ້ວກໍກິນເຂົ້າສວຍອີກ ມື້ນີ້ນະທຸກຄົນ ກິນເຂົ້າເຊົ້າເຂົ້າສວຍຕ້ອງໄດ້ແຕ່ງໃຫ້ກິນໝົດ. ບາງເທື່ອແລ້ວຄ່ຳ ຕົກມາຕອນແລງກະເຮັດຫັ້ນເຮັດນີ້ ສົມມຸດດຳແລ້ວ ແລ້ວມາກິນເຂົ້າຢູ່ເຮືອນຕອນແລງອີກ. ບາດນີ້ແມ່ຊິໄປຄ່ອຍທະຍອຍ ທະຍອຍຂົນໆເນາະ ໃຫ້ອັນຕົ້ນຕານປະໄວ້ນີ້ເນາະ ແລ້ວກໍໃຫ້ຕົ້ນຕານກັບນ້ອງເພິ່ນຢາຍໄປ. ແລ້ວດຽວກະເບິ່ງຈັກໜ້ອຍທຸກຄົນເນາະ ກະວ່າຢາຍໄດ້ຫຼາຍເຕີບ ແລ້ວກໍດຽວຂຶ້ນໄປກິນເຂົ້າກັນ. ແມ່ກໍຮູ້ສຶກຫິວໆໜ້ອຍໜຶ່ງລະ ເພາະວ່າຕອນນີ້ 7 ໂມງປາຍ 7 ໂມງເຄິ່ງລະ. ໄປ ປາ ໄດ້ເງິນສອງຕໍ່ເລີຍເນາະ ເພາະວ່າຢ່າໃຫ້ເວລາເສຍຖິ້ມແມ່ນບໍ່? ເນາະ ກິນນ້ຳເປັບຊີເດ້. ເອີ ແມ່ນກໍ ມັດລະ 1000 ກີບພຸ້ນ 20 ມັດກໍ 20000 ລະ. ເອີ ໄດ້ຫຼາຍເຕີບເດ້ ຊິໄປມັດລະເດ້ ຊິໄປມັດລະເດ້ຫັ້ນນະ. ສູ່ຄົນຊິມາຄົບເນາະ. ນັ່ງຖ້າກໍຖ້າລາໆແລ້ວ ນີ້ມາລົກກາເອົາເງິນຖ້ານີ້. ເວລາເປັນເງິນເປັນຄຳເດ້. ດຽວນີ້ເວລາເປັນເງິນເປັນຄຳເດ້ນີ້. ສັ້ນແຮງທຸກຄົນ ແຖວນີ້ຢາກສັ້ນ. ອັນນີ້ນັບໄປຈຸກລະ 10 ລະ 10 ລະ 10 ໄປທຸກຄົນເນາະ. ເຂົາເຈົ້າຍັງມາກັນບໍ່ຄົບເທື່ອ ເຂົາເຈົ້າມາກ່ອນສາມຄົນ ມາລົກກາຖ້າ. ອູ້ ທຸກຄົນເບິ່ງ ຝົນຊິລົງມາກ່ອນນີ້ແຫຼະ ນີ້ແຫຼະຊິລົງມານະ. ປ້າ ມັນແຄ່ມີນາສຸມໝົດຄວາມຮ້ອນນະ. ໄປ ຢາຍກາຕໍ່ທຸກຄົນ. ນີ້ມີນາຈັບມັນຊິແປວ ຈັບແບບນີ້ ເທື່ອລະ 10 ມັດ. ຮ່າ ມີນາຂຶ້ນມາເອົາໝວກທຸກຄົນ ຝົນຕົກ ແຕ່ວ່າຕົກບໍ່ແຮງທຸກຄົນເນາະ ຝົນຕົກມາເປັນຫ່າເລີຍ. ມີນາກໍເລີຍຂຶ້ນມາເອົາໝວກຊະ ຈັ່ງໃດຊິເປັນຫວັດເປັນໄອ. ນີ້ຄົນເລີ່ມທະຍອຍກັນມາແລ້ວທຸກຄົນເນາະ, ເຂົາເຈົ້າເໝົານາເລີ່ມທະຍອຍກັນມາ ໝົດແລ້ວບໍ່ປານນີ້ນະ. ນີ້ ແຕ່ວ່າເຂົາເຈົ້າມາຫຼົກກ້າຖ້າເບິດສຸຄົນເລີຍທຸກຄົນ ມາຫ້າຫົກຄົນຫັ້ນນະ ພາກັນມາຫຼົກກ້າຖ້າໝົດເລີຍ. ເຂົາເຈົ້າວ່າປ່ອຍເວລາໃຫ້ມັນເສຍແລ້ວລະທຸກຄົນເນາະ, ເວລາເປັນເງິນເປັນຄຳໝົດ. ພາກັນຫຼົກກ້າຢູ່ລຸ່ມປູ້ນໝົດເລີຍພຸ້ນນະ. ຈັກຄົນເທົ່ານັ້ນນະ ໜຶ່ງ ສອງ ສາມ ສີ່ ຫ້າຄົນ ມາອີກສອງຄົນເປັນເຈັດຄົນເນາະທຸກຄົນ. ນີ້ ໂອ້ຍ ຫັ້ນ ສອງ ສີ່ ຫ້າ ຫົກຄົນໄດ້ຢູ່ຫັ້ນເນາະ, ມາອີກສອງເປັນແປດຄົນທຸກຄົນ ແປດຄົນລະ. ຢາຍກ້າກໍໄດ້ເຄິ່ງໜຶ່ງລະທຸກຄົນ. ຫຼົກກ້າຄົນລະ 10 20 ມັດ 20 30 ມັດ. ນີ້ຝົນນະທຸກຄົນ ຝົນຕົກຫານ້ຳພຸ້ນມານະ. ເຫັນບໍ່ທຸກຄົນ ບໍ່ເຫັນຕິເນາະ ເປັນຫາເມັດນ້ອຍໆ ເປັນຫາອອກມາ. ດຽວຟ້າວເລັ່ງຂົນກ້າທຸກຄົນ ແລ້ວກໍຊິໄປກິນເຂົ້າເຕີມພະລັງກ່ອນ ຮູ້ສຶກຊິເບິດແຮງແລ້ວ ມັນກໍບໍ່ຫຼາຍລະ. ດຽວນີ້ນະໄປຂົນກ້າແລ້ວ ດຽວຖ້າເບິ່ງຕອນເຂົາເຈົ້າລົງດຳກັນເດີທຸກຄົນເນາະ. ດຽວມາເບິ່ງກັນ. ລົດພະໄລກໍມາແລ້ວທຸກຄົນເອີຍ ເຂົາເຈົ້າເລີ່ມດຳນາແລ້ວ. ນີ້ນະຂຶ້ນໄປກິນເຂົ້າມາເມື່ອກີ້ນະ ກິນເຂົ້າອີ່ມໆ ທຸກຄົນເອີຍ ເຕີມພະລັງ. ຄົນຫຼົກກ້າເຂົາເຈົ້າກໍມາແລ້ວ. ອັນນັ້ນກໍຄືເປັນນ້າສາວທຸກຄົນເນາະ ເພິ່ນມາຊ່ອຍ ນ້າສາວເພິ່ນມາຫຼົກກ້າ ເພິ່ນມາຊ່ວຍຫຼົກກ້າ. ແມ່ປີຄຸກກິກລົງໄປກ່ອນແລ້ວ. ລົດອີແຕນ ລົດອີແຕນພະໄລກໍຊິເອົາລົງທາງນີ້ແຫຼະທຸກຄົນເອີຍ ນີ້ແຫຼະ ເພາະວ່າດຽວຈັກໜ້ອຍແບບເຮົາດຳແລ້ວ ແລ້ວມັນກໍເອົາລົງຍາກທຸກຄົນເນາະ. ນີ້ ໂອ້ ດຳໄດ້ ນ້ຳຕົກ ຝົນໃຫຍ່. ລົດກໍໃກ້ຊິແລ້ວແລ້ວທຸກຄົນ. ດຳຢາຍກ້າທາງນັ້ນ ແຕ່ວ່າດຳບ່ອນບໍ່ມີນ້ຳໄປກ່ອນ ເພິ່ນວ່າ. ນີ້ ໃສ່ນ້ອຍໆ ຢ່ອມໆ ຄົນນະ ແມ່ຄູນວ່າໃສ່ແບບຢ່ອມໆ ສຸດໆ ເລີຍ. ນີ້ ດຳໄປ ຕອນມື້ນັ້ນຂຶ້ນໄປ ເຂົາເຈົ້າຫາກໍເລີ່ມດຳ ນີ້ດຳ ໂອ້ ໄດ້ຫຼາຍເຕີບເລີຍທຸກຄົນນີ້. ດຳປະມານສາມເທື່ອທຸກຄົນ ເອົາໝົດເນາະ. ປ້າ ກຸງໜ້າໂຫດແທ້. ຢູ່ຜູ້ດຽວເລີຍ. ເຈົ້າຄົນພີ່ໄດ້ເຕົ້າ ພຸ້ນມອກບ້ານພຸ້ນລູກ ຢ່າມາເຊີທາງຫຼັງແມ່ເດ້. ກ້າຖີ່ເກີນໂພດທຸກຄົນເອີຍ ໄດ້ຂົນອອກຊ້ຳ. ທາງນັ້ນແຮງຖີ່ ທາງນັ້ນ ຄືຊິໄດ້ຂົນລົງນີ້ແຫຼະທຸກຄົນເອີຍ ຄືຊິໄດ້ຂົນລົງໄຮ່ນີ້ແຫຼະ ເພາະວ່າມັນກວ້າງໂພດ. ມັນອັນຖີ່ແທ້ຖີ່ມານີ້ທຸກຄົນ ທາງນັ້ນແຮງຖີ່ ເພາະວ່າເຮົາໃສ່ນ້ອຍໆ ທຸກຄົນເນາະ ໃສ່ຢ່ອມນ້ອຍໆ ແລ້ວກໍແບບຕຳເອົາຖີ່ເອົາຊີ້ນະ. ບັດນີ້ມາຢາຍກ້າໃສ່ ສອງ ສີ່ ຫົກ ເຈັດຄົນທຸກຄົນເນາະ ເຈັດຄົນເໝົາອີ່ຫຼີນີ້ 3 ລ້ານ 5. ໂອ້ ໄດ້ຄົນລະຫຼາຍແສນເຕີບເດ້ທຸກຄົນເອີຍ. ຈະໃຫ້ຕາມໃຈຜູ້ດຳ. ແຖວນີ້ບໍ່ມີນ້ຳທຸກຄົນ ແຕ່ວ່ານ້ຳກໍພໍດີດຳ ເພາະວ່າກ້າເຮົາມັນສັ້ນເດ້. ນີ້ ຮອດສັກໄຂ່ນີ້ ຍັງອີກທາງໜຶ່ງພຸ້ນ ອີກທາງນັ້ນ ໜ້ອຍໜຶ່ງທຸກຄົນເນາະ. ຈັກໜ້ອຍກໍແລ້ວລະນີ້ທຸກຄົນນີ້ ຈັກໜ້ອຍກໍແລ້ວລະ. ພ້ອມສັກໄຂ່ອີກປະມານ ຂາດອີກປະມານຊົ່ວໂມງໜຶ່ງທຸກຄົນເນາະ ຊົ່ວໂມງໜຶ່ງ ຫຼື 2 ຊົ່ວໂມງຊະ ນັ້ນແຫຼະ ປະມານ 2 ຊົ່ວໂມງ ແລ້ວລະນີ້. ໂອ້ ອ້າຍມາຂົນຢາຍກ້າຊິອີກຫວາ. ເອົ້າ ກີ້ຄິດວ່າຝົນທຸກຄົນ ພຸ້ນນະ ຝົນມາຫານຳພຸ້ນນະ ເຫັນບໍ່ ຂາວໆ. ເຮັດເດກໍຂາຍຫວາ ໂອ້ ປະມານສາມສີ່ໜ້ານີ້ທຸກຄົນນີ້ແລ້ວ. ໂຕນີ້ໜ້າໜຶ່ງແລ້ວ ສອງໜ້າກໍປະມານນີ້ ສາມ ໂອ້ ປະມານສີ່ໜ້ານີ້ແຫຼະ ສີ່ໜ້າແລ້ວໄຮ່ນີ້. ຊິບໍ່ສວຍບໍ່ທຸກຄົນເນາະ ໜ້າຈະກິນເຂົ້າສວຍແລ້ວນີ້ ກິນເຂົ້າສວຍກ່ອນ ແລະຕໍ່ໄຮ່ນີ້ຕໍ່ແລ້ວ ນີ້ ໃຫ້ແລ້ວມື້ດຽວ. ຖ້າມີແຕ່ເຈັດຄົນເນາະ ຄົນເນາະ. ວ່າຊິໃຫ້ແລ້ວມື້ນີ້ສາມໄຮ່. ໂອ້ ຖືວ່າເກັ່ງເລີຍທຸກຄົນເອີຍ. ມີໜ້າ ພວກມີໜ້າຂຶ້ນກິນເຂົ້າແປັບດຽວໜຶ່ງພຸ້ນນະ ເຂົາເຈົ້າດຳລົງໄປບັກກະໄວລະ. ປາກເວົ້າຢູ່ທຸກຄົນ ແຕ່ວ່າມືກໍເຮັດມັບໆໆໄປເນາະ ເພາະວ່າດຳນານີ້ມັນຕ້ອງມີແນວເວົ້າກັນຢູ່ແລ້ວ ມັນຈັ່ງບໍ່ເມື່ອຍແຮງ. ປ້າ ທຸກຄົນ ພຸ້ນນະ ຍ່າງມາ ທາງນີ້ຊິໄດ້ເກັບອ້ອຍອີ່ຫຼີທຸກຄົນເອີຍ. ຄັນແລ້ວໄຮ່ແລ້ວນາກໍແບບ ແລ້ວໄຮ່ແລ້ວນາແລ້ວກໍມີແຮງແລ້ວທຸກຄົນເອີຍ. ເຮັດຫຍັງກໍເຮັດ ຢາກໄປຫຍັງກໍໄປທຸກຄົນເນາະ ຈັ່ງແບບບໍ່ຕ້ອງຂາຍ ດຽວກໍເອົາແບບກຣີດຢາງຢ່າງດຽວເລີຍທຸກຄົນ ບັດນີ້ນະ ກຣີດຢາງມັບໆໆໄປແລ້ວບັດນີ້ ເພາະວ່າບໍ່ໄດ້ກຣີດຢາງສອງມື້ລະ. ໂອ້ ຫຍ້ານີ້ທຸກຄົນເອີຍ ຄັນຖ້າສົມມຸດວ່າບໍ່ມີນ້ຳນີ້ແບບອັນນັ້ນສຸດນີ້ນະ ຄັນວ່າບໍ່ມີນ້ຳນີ້ຫຍ້າຂຶ້ນໄວສຸດເລີຍນີ້ນະ. ແຕ່ວ່ານ້ຳນີ້ກໍພໍດີດຳທຸກຄົນ ມັນກໍບໍ່ໄດ້ແຫ້ງແຮງຫັ້ນນະ ພໍດີດຳເລີຍ ເພາະວ່າກ້າເຮົາແອດແຕດ. ດຽວແມ່ຍາກໍຊິໄປເບິ່ງລູກກ້າທຸກຄົນເນາະ ຍັງຢູ່ໜ້ອຍໜຶ່ງເລີຍທຸກຄົນ. ແລ້ວກໍສອງແມ່ລູກເພິ່ນຈ້າງມາຊ່ອຍໄດ້ ແລ້ວກະນ້າສາວເພິ່ນມາຊ່ອຍເນາະ ສາມສີ່ຄົນ ກໍມີນານີ້ ແລ້ວກໍໄປລົກ. ໄປ ດຽວໄປລົກກ້າກ່ອນທຸກຄົນເອີຍ ແລ້ວດຽວມາຄ່ອຍທະຍອຍເບິ່ງກັນທຸກຄົນເນາະ. ແລ້ວເຂົາເຈົ້າແບບ ເຂົາເຈົ້າເລີ່ມດຳຕອນ 8 ໂມງທຸກຄົນ ທະຍອຍໆກັນ. ໄປ ລົກກ້າກັນທຸກຄົນເອີຍ ເກັບກ້າອອກພຸ້ນນະ. ເອົາລົງມື້ວານນີ້ປະມານ ເອົາລົງໃຫ້ປະມານ 500 ທຸກຄົນ. ໂອ້ຍ ເບິ່ງເກັບອອກພຸ້ນນະ ອັນນີ້ຂ້ອຍຂົນອອກມາຈາກໄຮ່ນີ້ທຸກຄົນເນາະ ທີ່ເຮົາຍ້າຍມື້ເຊົ້ານີ້ພຸ້ນນະ. ອັນນີ້ກໍຂົນອອກໝົດໂຕນີ້ທຸກຄົນເອີຍ ຂົນເອົາມາລົງໄຮ່ນີ້ເລີຍເນາະ ແຕ່ວ່າເຂົາເຈົ້າຍັງບໍ່ໃຫ້ຍ້າຍເທື່ອ ເຂົາເຈົ້າວ່າປະໄວ້ດົນ ຈັກໜ້ອຍຂີ້ກະເດືອນມັນຊິຂຶ້ນວ່າຊັ້ນ. ດຽວຍ້າຍພວກນີ້ກ່ອນ ນີ້ກ່ອນ ອັນນີ້ນະ ເຫຼືອບັກຫຼາຍທຸກຄົນ. ໂອ້ ເຫຼືອມັນເປັນ 100 200 ພວກນີ້ນະ ເຫຼືອທີ່ເກັບຂຶ້ນມານີ້ນະ. ຊົ່ວໂມງໜຶ່ງ ຊົ່ວໂມງເຄິ່ງອະທຸກຄົນ ທີ່ເຂົາເຈົ້າດຳມານີ້ນະ ໄຮ່ນັ້ນກັບໜ້ານີ້ ຊົ່ວໂມງເຄິ່ງ. ເຂົາເຈົ້າເລີ່ມດຳຕອນ 8 ໂມງ ດຽວນີ້ 9 ໂມງເຄິ່ງລະ. ເຫຼືອບັກຫຼາຍໆ ພອນສັກກະຄາດໃກ້ຊິແລ້ວແລ້ວນີ້. ໄຮ່ນີ້ທຸກຄົນ ໄຮ່ບ້ານໄຮ່ເມືອງນະ ໃຫຍ່ບະລຳບະເຫຼືອ. ເອົາກ້າລົງໄຮ່ນີ້ໝົດ ແລ້ວກະໝົດວຽກເຮົາທຸກຄົນເນາະ ມີແຕ່ເຂົາເຈົ້າດຳ ດຳຢ່າງດຽວ. ຄັນວ່າເຫຼືອກະຂົນອອກ ຄັນວ່າບໍ່ພໍກະຂົນເຂົ້າ ສ່ຳນີ້ ຈົບບໍລິບູນເລີຍນະຄະ. ດຽວໄປຂົນກ້າມາວາງ ວາງໄວ້ ແລ້ວກະຮອດຕອນຍ້າຍ ແລ້ວກະຍ້າຍອອກໄປເລີຍເນາະ. ແລ້ວໄຮ່ໜຶ່ງແລ້ວທຸກຄົນເອີຍ ນີ້ ໂອ້ ໄວຂະໜາດທຸກຄົນ ລົງຕອນ 8 ໂມງ 9 10 11 ໂມງ 3 ຊົ່ວໂມງທຸກຄົນ. ໄຮ່ນີ້ເຈັດຄົນ ໄຮ່ນີ້ຕັ້ງຢ້ານແມ່ນແບບດຳປະມານໜ້າໜຶ່ງ ແລ້ວກໍຂຶ້ນໄປກິນເຂົ້າທຸກຄົນເນາະ ຂຶ້ນໄປກິນເຂົ້າ ແລ້ວກໍລົງມານີ້ ໂອ້ ປະມານແລງເລີຍທຸກຄົນ ແລ້ວນະ 4 5 ໂມງພຸ້ນແຫຼະແລ້ວນີ້ ເບິ່ງນີ້ ເພາະວ່າໄຮ່ນີ້ໜ້າຈະດົນ ເພາະວ່າມັນໄຮ່ໃຫຍ່ກວ່າ ໂຕນີ້ 2 ໄຮ່ທຸກຄົນເນາະ ໂຕນີ້ໄຮ່ດຽວ. ພອນສັກກະລວດໃກ້ຊິແລ້ວແລ້ວ ຕົ້ນຕານກະຍ້າຍກ້າໄປເລື້ອຍໆເລີຍ ກ້າເຫຼືອຫຼາຍແຮງທຸກຄົນ ຕົ້ນລົກນີ້ກະເຫຼືອຫຼາຍ. ເຂົາເຈົ້າຊິດຳທາງນີ້ມາເນາະ ເພາະວ່າທາງນີ້ກໍຄືບ່ອນສັກ ດຽວຊິຈົກໃຫ້ລົດອີແຕນຂຶ້ນ ຈົກລົດອີແຕນຂຶ້ນ. ລວດກໍໃກ້ຊິແລ້ວລະ ອີກຈັກໜ້ອຍ. ເອົາລະ ແມ່ປີກະລົກກ້າທຸກຄົນ ທຸກຄົນເນາະ. ດຽວພາມາເບິ່ງກ້າເຫຼືອທຸກຄົນ ແບບລົກອອກໝົດເລີຍຫັ້ນນະ ລົກອອກໝົດ ໝົດອັນນັ້ນເລີຍ. ຄ່າ ທຸກຄົນ ຄ່າລົກກ້ານີ້ນະ ຈ້າງເຂົາເຈົ້າຫັ້ນນະ ເມື່ອກີ້ນີ້ຈ່າຍໄປຜູ້ໜຶ່ງ 430,000 ອີກຄົນໜຶ່ງ 470,000 470,000 ໃສ່ເປັນ 600,000 ແລ້ວທຸກຄົນ 600,000 ແລ້ວຈ່າຍຄ່າກ້າແບບກິນ. ແລະຍັງອີກ ຢ່າງທີ່ອັນເຂົາເຈົ້າມາເໝົານາມື້ເຊົ້ານີ້ ເຂົາເຈົ້າອັນມາລົກອີກທຸກຄົນເນາະ ລົກອີກກໍປະມານ 100 ປາຍແຫຼະທຸກຄົນ ມື້ເຊົ້ານີ້ 100 200 ປາຍເນາະ ເກືອບນອງລ້ານລະທຸກຄົນເອີຍ. ນີ້ ອັນນີ້ໜ້າຈະເປັນພວກທີ່ເຫຼືອໆທຸກຄົນ ເຫຼືອຫຼາຍແຮງ ເຫຼືອປະມານ 100 ປາຍແຫຼະ ຄັນວ່າບໍ່ກາຍໄດ໋ນີ້. ໂຕນີ້ 60 70 ໂອ້ ເຫຼືອປະມານ 200 ພຸ້ນແຫຼະທຸກຄົນ 200 200 ປາຍພຸ້ນແຫຼະນີ້. 70 80 ນັ້ນແຫຼະ ປະມານ 200 200 ປາຍ. ເຫຼືອຫຼາຍຂະໜາດທຸກຄົນ. ຄັນເຫຼືອກໍດຽວຖ້າເບິ່ງແມ່ປີທຸກຄົນເນາະ ໃຫ້ແມ່ປີເສັງເອົາ ເພາະວ່າເສັງເອົາແຕ່ຄ່າຫຼົກທຸກຄົນເນາະ. ເພາະວ່າຂອງແມ່ປີກະຈ້າງເຂົາເຈົ້າຫຼົກຄືກັນ ມັດລະ 1000 ກີບຄືກັນ. 1000 ກີບກະຕົກຢູ່ມັດລະ 2 ບາດທຸກຄົນ ບາດ 2 ບາດນີ້ແຫຼະ. ເພາະວ່າ 1000 ບາດມັນໄດ້ 600,000 ປາຍເດ້ ຕົກຢູ່ປະມານບາດກວ່າ 2 ບາດນີ້ແຫຼະ. ນີ້ເຂົາເຈົ້າດຳນີ້ໄປ ປະມານແລ້ວໜ້າໜຶ່ງ ແລ້ວກໍຊິໄປກິນເຂົ້າທຸກຄົນເນາະ. ສ່ວນຕ່າງໆກໍໄປຖ້າໝ່ອມສັກລວດແລ້ວ ແລ້ວກໍທະຍອຍກ້າເບິ່ງນັ້ນເຂົ້າມາທຸກຄົນ ເພາະວ່າກ້າໄຮ່ນັ້ນເຫຼືອຫຼາຍໆ. ທະຍອຍກ້າຝັ່ງນັ້ນເຂົ້າມາເຕັມນີ້ ກໍແລ້ວວຽກເຮົາທຸກຄົນເນາະ. ອັນນີ້ຢາຍຫ່າງໆເລີຍນີ້ທຸກຄົນ ມື້ເຊົ້ານີ້ຢາຍແບບໂຄດຖີ່ເລີຍ. ຢາຍສ່ຳນີ້ກໍພໍດີທຸກຄົນເນາະ. ດຽວນີ້ແບບໃສ່ແບບບໍ່ເຂົ້າໃຈໃສ່ເຕັມທີ່ເລີຍ ໃສ່ແບບພໍດີພໍດີ ເພາະວ່າມື້ເຊົ້ານີ້ເຮົາແບບຢອມໆ ທຸກຄົນເນາະ ໃສ່ໜ້ອຍຫັ້ນນະ. ສະນັ້ນພໍແລ້ວກໍເລີຍວ່າກ້າເຫຼືອຫຼາຍກໍແບບເອົາເລີຍ ແລ້ວແຕ່ໃຈຜູ້ຢາກໃສ່ເລີຍ. ດຽວມີນາຊິໄດ້ຂຶ້ນໄປເຮັດແນວກິນນະທຸກຄົນເນາະ. ດຽວໄປເບິ່ງກັນວ່າຊິເຮັດຫຍັງກິນຊ່ວຍທຸກຄົນ ແຕ່ວ່າຕ້ອງຕໍ່ EP ໜ້າທຸກຄົນເນາະ ເພາະດຽວຄລິບນີ້ດຽວນ້ອງຈະຍາວເກີນໄປ. ແລ້ວກະມີແຕ່ລູກກ້ານີ້ຄົນກ້າ ແລ້ວກະເມື່ອກີ້ກະອອກໄປເອົາມັນນີ້ມາທຸກຄົນເນາະ. ເອົາມັນນີ້ມາຈ່າຍເຂົາເຈົ້າ ໃຫ້ຄ່າລູກກ້າ ແລ້ວກະດຽວມາໄວ້ໃຫ້ຄ່າເໝົານາ. ມື້ນີ້ພໍ່ມີນາດຳ ມື້ອື່ນກໍໜ້າຈະເປັນແມ່ປີທຸກຄົນເນາະ. ແມ່ປີໜ້າຈະດຳມື້ອື່ນ. ມື້ນີ້ກໍໜ້າຈະແຫກໆໄວ້ປະມານໄຮ່ສອງໄຮ່ນີ້ແຫຼະ ແຕ່ວ່າກໍຊິແລງໆ ເຂົາເລີຍໄດ້ດຳນີ້ທຸກຄົນ. ດຽວຄລິບນີ້ມີນາຊິຂໍຕົວລາໄປກ່ອນລະທຸກຄົນ. ດຽວຝາກທຸກຄົນຕິດຕາມ EP 2 ເດີ. ດຽວໄວ້ເຈີກັນຄລິບໜ້າ. ບາຍບາຍ.